ຊິໄປເວົ້າເລົ່າເລື່ອງເນາະ ໃນຂ້າພະເຈົ້າເນາະ ເວົ້າຕາມຄວາມຈິງ ຂໍເວົ້າແຕ່ບາງອັນເນາະ ໝົດເນາະ. ຂ້າພະເຈົ້າເນາະ ເກີດຢູ່ໃນຄອບຄົວຂອງຊາວນາໃນປີ 1914 ນະ ໄດ້ເຂົ້າຮ່ວມການຕໍ່ສູ້ກູ້ຊາດໃນປີ 1945 ນະ ການເຄື່ອນໄຫວຂອງຂ້າພະເຈົ້າ ນັບແຕ່ເວລານັ້ນມາ ນະ ຈົນຮອດປັດຈຸບັນ ໄດ້ຕິດພັນຢ່າງສະໜິດແໜ້ນກັບຂະບວນການຕໍ່ສູ້ຂອງປະຊາຊົນລາວເຜົ່າຕ່າງໆ ເພື່ອຄວາມເປັນເອກະລາດ ແລະ ອິດສະຫຼະພາບຂອງຊາດ ເພື່ອສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າ. ປະຫວັດສ່ວນຕົວຂອງຂ້າພະເຈົ້າບໍ່ອາດຈະຕັດແຍກອອກຈາກປະຫວັດລວມຂອງການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ ແລະ ການຂະຫຍາຍຕົວຂອງປະເທດຊາດ ເພາະວ່າຂ້າພະເຈົ້າໄດ້ອຸທິດໝົດຄວາມຮູ້ ສະຕິປັນຍາ ແລະ ກຳລັງວັງຊາໃຫ້ແກ່ພາລະກິດລວມທັງໝົດນັ້ນແລ້ວ. ມັນແມ່ນອຸດົມການ ແລະ ຄວາມປາດຖະໜາອັນສູງສົ່ງຂອງຂ້າພະເຈົ້າ. ເມື່ອເປັນເລື່ອງແລ້ວ ເລື່ອງສ່ວນຕົວໃນຄອບຄົວມັນບໍ່ມີ ເອົາບັນຫານີ້ຊະເນາະ. ຄົນໄທກໍຊິຢາກຮູ້ ໃຜກໍຢາກຮູ້ເລື່ອງນີ້. ຄຳຖາມທີສອງເນາະ ເຂົ້າໄປເຖິງການເຄື່ອນໄຫວ ປະຫວັດການເຂົ້າຮ່ວມການປະຕິວັດ ຄືດັ່ງໄດ້ເວົ້າຢູ່ເທິງນັ້ນແລ້ວວ່າ ຂ້າພະເຈົ້າໄດ້ເຂົ້າຮ່ວມນະ ການປະຕິວັດໃນປີ 1945 ນະ ຊຶ່ງເຫດຜົນ ແລະ ສິ່ງຊຸກຍູ້ມີສອງອັນ. ອັນປົກຂອງຂ້າພະເຈົ້າ ສິ່ງຊຸກຍູ້ໃຫຍ່ທີ່ສຸດເນາະ ໂອ້ຍ ຂ້າພະເຈົ້ານີ້ເນາະ ມີຈິດໃຈຮັກຊາດເນາະ ຍ້ອນຊາດຂອງພວກຂ້າພະເຈົ້າຖືກຈັກກະພັດພາຍນອກຢຽບຍ່ຳຍັບນີ້ເນາະ ເນາະ ປະເທດຊາດເນາະ ອັນນີ້ແມ່ນກົກຂອງບັນຫາເດ້ ພາໃຫ້ຂ້າພະເຈົ້າເຂົ້າຮ່ວມ ອັນຊຸກຍູ້ໃຫຍ່ທີ່ສຸດເນາະ ພາໃຫ້ຂ້າພະເຈົ້າເຂົ້າຮ່ວມແມ່ນບ່ອນນີ້ເນາະ ນະ ເມື່ອເປັນຢ່າງນັ້ນນະ ຍ້ອນຄວາມຕື່ນຕົວຮັກຊາດເນາະ ຢາກປົດປ່ອຍປະເທດຊາດໃຫ້ຫຼຸດພົ້ນອອກຈາກການປົກຄອງຂອງຕ່າງຊາດ ເຮັດໃຫ້ປະເທດຊາດມີຄວາມເປັນເອກະລາດ ມີຖານະເທົ່າທຽມກັບບັນດາປະເທດອື່ນໆໃນໂລກ. ອັນນີ້ແມ່ນກົກທີ່ພາດຶງຂ້າພະເຈົ້າເຂົ້າຮ່ວມກັບແມ່ນບ່ອນນີ້ນະ. ດຽວນີ້ສິ່ງຊຸກຍູ້ທີສອງນະ ຕໍ່ປະຊາຊົນນະ ຍ້ອນປະຊາຊົນນະ ຍ້ອນຈິດໃຈຮັກປະຊາຊົນນະ ຢາກໃຫ້ປະຊາຊົນຫຼຸດພົ້ນອອກຈາກການກົດຂີ່ຂູດຮີດຂອງຕ່າງຊາດ ຢາກໃຫ້ປະຊາຊົນມີອິດສະຫຼະພາບ ແລະ ສ້າງສາທຳມາຫາກິນເພື່ອຄວາມສຸກຂອງຄອບຄົວ ແລະ ເພື່ອຄວາມຈະເລີນຂອງປະເທດຊາດ ແມ່ນບ່ອນນີ້ນະ. ອັນນີ້ຄັກກົກຂອງບັນຫາເລີຍ ຂ້າພະເຈົ້າຈະເວົ້າໃຫ້ຟັງນະ ກົກຂອງບັນຫາ ທ່ານຟັງບ່ອນນີ້ສາກ່ອນ. ອັນນີ້ແມ່ນກົກທີ່ພາໃຫ້ຂ້າພະເຈົ້າໄປ. ຕະຫຼອດໃນ 30 ປີນະ ແຫ່ງການຕໍ່ສູ້ກູ້ຊາດ ຂ້າພະເຈົ້າໄດ້ຖືກມອບໝາຍໃຫ້ຮັບຜິດຊອບໜ້າທີ່ຫຼາຍຢ່າງ ໂດຍເລີ່ມຈາກເປັນປະທານຄະນະກຳມະການລາວຕໍ່ຕ້ານພາກຕາເວັນອອກໃນປີ 1946 ຕໍ່ມາໄດ້ເປັນລັດຖະເສນາດ້ານເສດຖະກິດຂອງລັດຖະບານລາວຕໍ່ຕ້ານ. ຕໍ່ມາອີກ ຈະເປັນຫົວໜ້າຄະນະຜູ້ແທນຝ່າຍປະເທດລາວໃນການເຈລະຈາກັບຝ່າຍວຽງຈັນ. ພວກຄົນໝົດປະເທດຊາດກໍຮູ້ເນາະ. ໂອ້ຍ ພີ່ນ້ອງຊາວໄທກໍ